ເຈັບ ພັບລົງໄດ້ບໍ່? ອັນນີ້ອ່ະ ຄັບ ໜຶ່ງ ສອງ ປຶບ ຍັບໄປອີກເດີ ຍັບໄປອີກ. ຄ່ອຍເດີ ຄ່ອຍເດີ ຕັ້ງໃຈ ຄັບ ອ່ະ ດຽວເອົາໄປທີລະກ້ອງກ່ອນນະ. ເອົາທີລະກ້ອງ. ຄັບ ອ່ະ ໄດ້ ເຈົ້າບັນຍາຍໂລດ ບັນຍາຍໂລດ. ໂອ້ ບັນຍາຍໂລດ. ເອົາ ພີ່ນ້ອງເອີຍເນາະ ໂຕນີ້ແມ່ນຕອນທີ່ກະດູກຫັກເນາະ ພີ່ນ້ອງເນາະ ເປັນ ແມ່ນບໍ່? ຫັກບິດ ພີ່ນ້ອງເອີຍ ຫັກຜິດຮູບ ບໍ່ແມ່ນ ຫັກບິດ ຫັກ ມັນຂາບໍ່? ແມ່ນ ຂາ ຫັກນີ້ຂາເນາະ. ແມ່ນ ອັນນີ້ແມ່ນຕອນດາມຮຽບຮ້ອຍແລ້ວ. ໂອເຄ ໂຕເຈົ້າໄດ້ຄືຫຍັງ? ໂຕນີ້ແມ່ນ ໃສ່ ສາແຮບ ມາອະທິບາຍກ່ອນນະ ເປັນໄດ້ລືມໝົດເລີຍໄດ໋. ອັນນີ້ຕອນ ໃສ່ຕອນອັນນີ້ຫຼຸດມັນບໍ່ມີເນາະ. ອັນນີ້ຫາຮຽບຮ້ອຍແລ້ວນີ້ ຕາມເບິ່ງໄດ້. ແມ່ນບໍ່? ຕອນນີ້ ບໍ່ ຖາມແພດເພິ່ນນີ້ແຫຼະ. ໃສ່ ມາ ໂອເຄ ໂອເຄ ອຶບ ໂອເຄ ອຶບ ມາ ກີ້ນີ້ຄິດເພີ້ນກັນ ຂໍ້ມູນຜິດເອງ ໄປສຶກສາມາໃໝ່ພີ່ນ້ອງ. ສຶກສາໃໝ່ແລ້ວ. ໂອເຄ ອັນນີ້ຄືວ່າຕອນທີ່ມັນຫັກເນາະ ພີ່ນ້ອງ ເນາະ ອັນນີ້ຫັກເນາະ. ຄະແນນວ່າຊິເອົາເລິກໆ ບັດນີ້ກໍບໍ່ຮູ້ຄືກັນ. ໂອເຄ ຫຍັງເກາະ? ເປັນບ່ອນນຳສາມຄຳ ຄຳໄດ້ບໍ່ນີ້? ກັບສູ້ໆເດີ ສູ້ໆເດີອີກ. ຜົວບໍ່ດຽວນີ້? ໝໍ. ອໍ ໝໍ ໂອເຄ ໂອເຄ ສູ້ໆເດີ ແລ້ວກໍຫຍັງອີກ? ນອນຊະເພິ່ນ ນອນຊະ ດົມຢາສະຫຼົບບໍ່? ດີແລ້ວ. ໂອເຄ ຕື່ນມາແລ້ວບັດ ແລ້ວແຫຼະ ແລ້ວ ຍັງບໍ່ເຊື່ອ ຍັງຖາມຜົວຢູ່ ເອົາແລ້ວແລ້ວບໍ່? ບໍ່ຮູ້ສຶກເຈັບຊ້ຳຕອນແລກ ຕອນໄປ. ໃຊ້ອອກລົດໃໝ່ບໍ່? ຫຶ? ອອກລົດໃໝ່ບໍ່? ໂອ້ຍ ບໍ່ວ່າແລ້ວ ລົດເພິ່ນ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຫຼັງຈາກຄລິບທີ່ແລ້ວພີ່ນ້ອງເອີຍເນາະ ທາງບ່າວຍາວເອງກະຍັງບໍ່ໄດ້ເວົ້ານຳນ້ອງແຕຈັກຄຳຢູ່ເດ້ພີ່ນ້ອງເອີຍ ແຕ່ວ່າເຫັນແລ້ວ ເຫັນໜ້າແລ້ວ ແຕ່ວ່າເຫັນແຕ່ນ້ອງເພິ່ນເຈັບໄຫ້ຢູ່. ແມ່ນ ກະຕ້ອງເຈັບແດ່ແຫຼະພີ່ນ້ອງເອີຍເນາະ ເພາະວ່າຜ່າຕັດມັນບໍ່ແມ່ນທຳມະດາເນາະ ຜ່າຕັດເອົາ ໂອ້ ຄືຮູ້ແຫຼະພີ່ນ້ອງເອີຍ. ຂະໜາດອັນປາຍເຂັມແທງເຮົານີ້ ເຮົາກໍຍັງເຈັບແຫຼະ. ຄິດແຕ່ວ່າໜາມປັກບ່າວຍາວນີ້ນະ ຍັງເຈັບເໝືອນ ຈຸຍອອກກໍຍັງເຈັບບໍ່ງ່າຍ. ນັບພາສາຫຍັງ ອັນມີດເນາະ. ໂດຍ. ມີດປາດພີ່ນ້ອງເອີຍ. ແນ່ນອນແລ້ວ ມັນເຈັບຢູ່ແລ້ວໂຕນັ້ນເນາະ ພີ່ນ້ອງເອີຍ. ແຕ່ວ່າກໍຢ່າແຫຼະພີ່ນ້ອງເອີຍເນາະ ກະຖືວ່າຜ່ານພົ້ນໄປໄດ້ດີຢູ່ເນາະ ເລື່ອງການຜ່າຕັດເນາະ. ກ່ອນອື່ນບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນ ແລະ ອີກຫຼາຍທ່ານທີ່ໃຫ້ຄຳແນະນຳ ແລະກະເປັນກຳລັງໃຈໃຫ້ເນາະ. ກໍຍັງບໍ່ທັນໄດ້ກັບຢູ່ພີ່ນ້ອງເອີຍ ເຫຼືອແຕ່ບ່າວຍາວກັບນ້ອງນິວສອງຄົນອີກຄືເກົ່າເນາະ. 8 ໂມງແລ້ວນີ້ກໍໄດ້. ແມ່ນ ເພາະວ່າເຮົາຍັງບໍ່ໄດ້ຄຸຍກັບນ້ອງ ແລ້ວກໍຍັງບໍ່ໄດ້ເຫັນໜ້ານ້ອງ ຍັງແບບວ່າເພິ່ນຍັງຢູ່ຫ້ອງ. ແມ່ນ ເພິ່ນຍັງຢູ່ຫ້ອງພັກຟື້ນຢູ່ ແລ້ວກໍເລີຍ ເອົ້າ ລໍອີກກ່ອນຈັກໜ້ອຍພີ່ນ້ອງເອີຍ ລໍເບິດມື້ແລ້ວຊິເປັນຫຍັງ ລໍສ່ຳນີ້ເນາະພີ່ນ້ອງເອີຍ. ລໍອີກຈັກໜ້ອຍ ແລ້ວກະຈັ່ງວ່າກັນພີ່ນ້ອງເອີຍ ມື້ອື່ນມື້ຈັ່ງມາຢ້ຽມມາຢາມນ້ອງເພິ່ນໃໝ່ພີ່ນ້ອງເອີຍເນາະ. ແຕ່ວ່າຖືວ່າລຸລ່ວງໄປໄດ້ດີເນາະພີ່ນ້ອງເອີຍ. ໂດຍ ແລ່ນກັບນ້ອງນິວ ແລ່ນໜ້າແລ່ນຫຼັງຢູ່ພີ່ນ້ອງເອີຍ ຜູ້ນີ້ກະ ມື້ນີ້ມື້ແລ່ນ ຈວດໜ້າຈວດຫຼັງຢູ່. ແມ່ນ ຈົນບໍ່ເຫັນ ບໍ່ໄດ້ເຫັນເລີຍນະ ຕອນເພິ່ນເຄີຍຍ່າງເຄີຍຫຍັງ ບໍ່ເຫັນເລີຍ ບ່າວຍາວກັບນ້ອງນິວແລ່ນຢ່າງດຽວພີ່ນ້ອງເອີຍ. ວຸ່ນວາຍນຳເພິ່ນ ເພິ່ນຄຸຍກັນບໍ່ລົງໂຕກໍບໍ່ເຫັນ. ຜູ້ໜຶ່ງວ່າບໍ່ໄດ້ຜ່າ ຜູ້ໜຶ່ງວ່າຜ່າ ໂທສາຍນັ້ນໂທສາຍນີ້ຢູ່ເນາະ. ຜູ້ໜຶ່ງບັດແລ່ນໄປເອົາເລືອດ ແລ້ວຜູ້ໜຶ່ງວ່າກິນເຂົ້າແລ້ວເດີ. ຜູ້ໜຶ່ງແລ່ນໄປເອົາເລືອດ ຜູ້ໜຶ່ງບອກວ່າບໍ່ໄດ້ຜ່າຕັດ ບາດນີ້ ເອົາອັນປ້າຍອາຫານອອກກິນ ບໍ່ໃຫ້ກິນ ໃຫ້ກິນເນາະ. ໂດຍ ໃຫ້ກິນ ກິນໂລດວ່າຊັ້ນ. ອ້າວ ຜູ້ໜຶ່ງກໍແລ່ນໄປເອົາເລືອດເລີຍ. ເອົາ ແຕ່ວ່າລຸເລື່ອງໄປໄດ້ດີພີ່ນ້ອງເອີຍເນາະ ເມື່ອຍແດ່ຫັ້ນແຫຼະເນາະພີ່ນ້ອງເອີຍ ກະຢ່າມັນພີ່ນ້ອງເອີຍ ເຮັດມັນກໍຕ້ອງເມື່ອຍແດ່ ກໍບໍ່ເປັນຫຍັງເນາະ ຖືວ່າຊ່ອຍນ້ອງເພິ່ນໄປພີ່ນ້ອງເອີຍ ທາງບ່າວຍາວເອງກະ ເອົາ ສຳລັບຄລິບນີ້ກໍທາງບ່າວຍາວອອກໄປກິນເຂົ້າກັບນ້ອງນິວ ເພາະວ່າເບິດມື້ບໍ່ໄດ້ກິນເຂົ້າພີ່ນ້ອງເອີຍ ກໍເລີຍ ຊວນ ໃນຄລິບເລີຍກິນຢູ່ ໄດ້ກິນ ກຳລັງເປີດຄລິບມາ ແມ່ນ ຊວນນ້ອງເພິ່ນໄປກິນເຂົ້ານຳ ໄປກິນເຂົ້າແລ້ວກະລໍຕອນເພິ່ນອອກມາອັນຫ້ອງພັກຟື້ນນັ້ນແຫຼະເນາະ ກໍເລີຍໄດ້ຊື້ເຂົ້າພີ່ນ້ອງເອີຍ ກັບປາ ໂຕໃຫຍ່ ປານິນໂຕໃຫຍ່ໜຶ່ງພີ່ນ້ອງເນາະ ມາໃຫ້ນ້ອງເພິ່ນເນາະ ກະຄືບ່າວຍາວເວົ້າແຫຼະພີ່ນ້ອງເອີຍ ມີທຸກສິ່ງທຸກຢ່າງ ມີແຕ່ບ່າວຍາວຈົກເງິນສ່ວນໂຕເຈົ້າຂອງອອກເບິດເນາະ ໂດຍ ເບິດເຕີບໜຶ່ງເດ້ນີ້ ບ່າວຍາວແລ່ນນຳນ້ອງເພິ່ນນີ້ພີ່ນ້ອງເອີຍ ທາງບ່າວນິວກໍເບິດຫຼາຍລ້ານ ເບິດຫຼາຍລ້ານເຕີບແລ້ວ ທີ່ໄດ້ອັນຊື້ຢູ່ຊື້ກິນ ເຕີມນ້ຳມັນແລ່ນມາຫານ້ອງເພິ່ນນີ້ແຫຼະພີ່ນ້ອງເອີຍ ຊື້ຂອງບັກຂອງຝາກຂອງຕ້ອນ ຊື້ສາດຊື້ແພ ຖືວ່າເຈົ້າເອົາເສື້ອມາໃຫ້ນ້ອງບໍ່? ແມ່ນໆ ລືມເລີຍນະ ໂອເຄ ສາມີແຕ່ໄປເບິ່ງນຳກັນພີ່ນ້ອງເອີຍເນາະ ໄປ ໜາວຮ້າຍກວ່າປາແດກ ໄປພີ່ນ້ອງເອີຍເນາະ ໄປ ໄປເບິ່ງນຳກັນ ກິນນ້ຳ ຍັງບໍ່ທັນອອກເລີຍເນາະ ໂດຍ ດຽວນະ ມາເບິ່ງນະ ໂອເຄ ພີ່ນ້ອງເອີຍເນາະ ນີ້ເນາະ ສະບາຍດີບອຍ ສະບາຍດີຈ້ະ ເປັນຈັກໂມງ? ນີ້ແຫຼະ ຢູ່ໃນ 8 ໂມງເຄິ່ງເພິ່ນວ່າຊິຍ້າຍ ເພິ່ນວ່າ 8 ໂມງເຄິ່ງບໍ່? ອໍ ຂີ້ເຫງາະ ຂີ້ເຫງາະບັດຍ້າຍບໍ່? ຂີ້ເຫງາະບັດຍ້າຍອີກ ເປັນແນວໃດນ້ອງເພິ່ນ ໄຄຂຶ້ນແດ່ຫຼືບໍ່ ຫຼືວ່າຍັງ? ມັນທັງແສບທັງເຈັບ ເພິ່ນ ຍັງເຈັບບໍ່? ເຈັບນີ້ນະ ເຮັດໄດ້ຊະ ເປັນພວກຫົວໃຈ ຫຼືວ່າອີ່ຫຍັງ ເລືອດຫຍັງແລ່ນເປັນວຽນປົກກະຕິບໍ່? ເນາະ ປົກກະຕິ ຄືວ່າແພດໝໍເພິ່ນກໍເບິ່ງຢູ່ເນາະ ມີແຕ່ວ່ານ້ອງເພິ່ນເຈັບໄປຊື່ລະວ່າ ການຫາຍໃຈຫຍັງກໍສະດວກຢູ່ລະວ່າ? ໂດຍ ໂອເຄ ໂອເຄ ຍັນວ່າ ຍັນຫາຍໃຈຍັງບໍ່ຕິດປົກຂອງ ກະໂອເຄແລ້ວເນາະ ປອດໄພ ກໍເອົາໄປປຸບບໍ່? ໄປ ໄປ ສຽວຢູ່ ຢູ່ດີກະ ຍັນເພິ່ນ ວ້າຍ ໜາວເນາະ ຫ້ອງອັນນັ້ນບໍ່ 200,000 ປາຍບໍ່? VIP ຫ້ອງ 230,000 230,000 ຫ້ອງພິເສດບໍ່? ແມ່ນ ອັນແມ່ນຫ້ອງນອນພິເສດນະ ເທົ່າໃດນະ? 230,000 230,000 ກະບໍ່ແພງເນາະ ກະບໍ່ແພງແທ້ ເຮົາກໍບໍ່ຢາກໃຊ້ເງິນ ຖ້າມັນບໍ່ຢູ່ຫຼາຍມື້ ເອົາ ເວົ້າແລ້ວກະ ອັນນີ້ໃສ່ກອບອີສານເດີ ຕົວນີ້ ແລ້ວກະນີ້ ເຂົ້າ ເອົາເຂົ້າກ່ອນ ອັນນີ້ໝູປີ້ງ ໄມ້ລະ 10,000 ພຸ້ນລະ ໂອ້ໂຫ ນ້ອຍໆໜຶ່ງເນາະ ແມ່ນ ແພງຂະໜາດເນາະ ຂອງ ອັນນີ້ກະແມ່ນ 25 ບໍ່? ເພາະວ່າໄປຊື້ຢູ່ລາວຈະເລີນເດ້ ບ່ອນເຂົາຈັດງານຕະຫຼາດ ມີແຕ່ມາ ໂອເຄ ອັນນີ້ເປັນປາ ປານິນເນາະ ປານິນ ປານິນກັບ ແຈ່ວ ແຈ່ວເຂົ້າ ແຕ່ສ່ວນຂອງເມຍເຈົ້ານີ້ ອ້າຍບໍ່ຮູ້ ມີແຕ່ວ່າເຈົ້າ ບໍ່ ນ້ອງຖາມແລ້ວວ່າ ໝໍເພິ່ນຄະລຳຫຍັງບໍ່? ບໍ່ຄະລຳຫຍັງວ່າ ກິນໄດ້ເບິດທຸກຢ່າງນະ ຄະລຳແຕ່ໄກ່ນະ ຂ້ອຍເບິ່ງ ບໍ່ຮູ້ເລີຍ ເພິ່ນຄືຈັ່ງວ່າບໍ່ໄດ້ຄະລຳ ເອົາຄະລຳເອົາກໍໄດ້ ໄກ່ໄຂ່ນີ້ມັນຊິເພີ່ມກ້າມເນື້ອເດ້ ຢ້ານມັນເປັນແຜນູນນະ ແຜເປັນນະ ເບິ່ງ ເຮົາກໍບໍ່ໃຫ້ກິນເນາະ ເຮົາກໍກິນແນວອື່ນແທນກໍໄດ້ ເພາະວ່າມັນກໍບໍ່ໄດ້ໜັກໜາປານໃດ ນັ້ນແຫຼະ ມີແຕ່ອັນໃດທີ່ນ້ອງເພິ່ນຢາກ ກໍນ້ອງໄປແລ່ນໄປຊື້ເອົາເດີ ແລ່ນໄປຊື້ເບິ່ງ ເພາະວ່າຄ່າໃຊ້ຈ່າຍໂຕມັນແພງກໍຫາຍແລ້ວ ຄືວ່າຜ່ານໄປໂດຍດີແລ້ວ ໂຕໜັກໆ ໂຕຈຸດໜັກໆ ໂຕຈຸດໜັກທີ່ເຮົາຢ້ານທີ່ສຸດນະ ໄປ ຍັບມາພີ້ ຜ່ານເບິດລະ. ເມື່ອມັນຜ່ານໄປແລ້ວ ຕົວນັ້ນກະຄືວ່າຊື້ກິນກະຊື້ກິນໄດ້ຢູ່ ບໍ່ຊື້ຫຼາຍຫັ້ນແຫຼະ ຢາກປະຢັດເນາະ. ມີແຕ່ນີ້ແຫຼະເດີ ເອົາເສື້ອມາໃຫ້. ໂດຍ ຂອບໃຈ. ເອົາເສື້ອ ດຽວເລືອກເບິ່ງ ດຽວຈັກໜ່ອຍເລືອກເບິ່ງ ເພາະວ່າມັນມີເຄື່ອງມືໜຶ່ງແດ່ ແລ້ວກໍເຄື່ອງແຂນຍາວມືສອງຂອງຂ້ອຍເອງນີ້ແຫຼະ. ໂອເຄ ພີ່ນ້ອງເນາະ ໄປເບິ່ງເມຍພຸ້ນແຫຼະ ດຽວອ້າຍຊິເບິ່ງແນວກິນໃຫ້ເດີ. ມາ ພີ່ນ້ອງເນາະ ພໍດີ ຫຼັບແລ້ວບໍ່? ໃຫ້ຈົນຫຼັບບໍ່? ແມ່ນບໍ່? ເອົາແລ້ວ ພໍດີນ້ອງໂທມາ ພີ່ນ້ອງເອີຍເນາະ ນັ່ງລໍເກີ້ ພີ່ນ້ອງເອີຍ ຕອນນີ້ເປັນເວລາ 8 ໂມງ 11 ນາທີເນາະ ພີ່ນ້ອງເນາະ. ເພິ່ນໃຫ້ອັນ ອ້າວ ພໍດີນັ່ງ ພໍດີເພິ່ນເຂັນຄົນໄຂ້ໄປ ພີ່ນ້ອງເນາະ ຫຼົບຄົນໄຂ້ໜ້ອຍໜຶ່ງ. ເຈົ້າ ເອົາ ມີແຕ່ແນວນັ້ນແຫຼະເນາະ ພີ່ນ້ອງເອີຍ ທັງບໍ່ຍາວກໍຍັງບໍ່ໄດ້ເມືອ ລໍໃຫ້ນ້ອງເພິ່ນອອກມາຈາກຫ້ອງພັກຟື້ນກ່ອນ ແລ້ວກໍຈັ່ງຊິອອກເມືອເນາະ. ຕອນນີ້ທາງນ້ອງເພິ່ນກໍອອກມານັ່ງລໍກ່ອນ ເພິ່ນຊິເຄື່ອນອອກນີ້ 8 ໂມງເຄິ່ງບໍ່ເນາະ? ຍັງອີກ 10 ປາຍນາທີ ພີ່ນ້ອງເອີຍເນາະ ຍັງອີກ 20 ນາທີຊະເນາະ ແມ່ນບໍ່ລະ? ຍັງອີກ 18 ນາທີ ພີ່ນ້ອງເອີຍເນາະ ກໍແມ່ນໄດ້ອອກມາເນາະ. ດີມົກດີໃຈນຳ ກະຫຼັບເນາະ ຫຼັບໄດ້ສະແດງວ່າເລີ່ມຢາກບະວະແດ່ເນາະ ຈົນເຈັບເນາະ ຕົວເຈັບມັນນະ ຄັນມານອນຫຼັບໄດ້ເດ້ ເຈັບ ໄຫ້ຈົນນອນຫຼັບບໍ່? ໄຫ້ຕັ້ງແຕ່ອອກມາບໍ່? ເພິ່ນເວົ້າຈັ່ງໃດບໍ່? ເຈົ້າໄດ້ ເຈັບ ມັນແສບ ມັນເຈັບ ມັນແສບ. ມີ ເວົ້າແຕ່ເປັນແຕ່ຄຳດຽວແມ່ນບໍ່? ແນວອື່ນບໍ່ໄດ້ເວົ້າບໍ່? ມີແຕ່ເຈັບ ແສບ ມີແຕ່ເວົ້າຢ່າງດຽວວ່າເຈັບໆ ນັ້ນເນາະ ພີ່ນ້ອງເອີຍ. ຈັກຊິເວົ້າຫຍັງນີ້ ມີແຕ່ເວົ້າເຈັບແລ້ວມັນເຈັບເລີຍ. ເຈົ້າວ່າໄດ້ຊະ? ອົດເອົາເນາະ ມື້ອື່ນກໍເຊົາ. ມື້ອື່ນກໍເຊົາ. ປອບໃຈບໍ່? ໂດຍ. ປອບໃຈບໍ່? ສູ້ໆ ແລ້ວມື້ອື່ນ ມື້ອື່ນກໍເຊົາ. ໂດຍ. ຄຳວ່າຕົວອັນວ່າເດັກນ້ອຍບໍ່? ຕົວຜູ້ໃຫຍ່ ຕົວແລ້ວ ວ່າໄດ້ມັນເຈັບ. ຈັກເພິ່ນຊິຍ້າຍໄປຢູ່ຫ້ອງໃດບັດນີ້ເນາະ? ຊິອັນເກົ່ານີ້ບໍ່ ຫຼືວ່າຈັ່ງໃດເນາະ? ກໍຊິໝ່ອງເກົ່ານີ້ຕິເນາະ ພັກຟື້ນເນາະ ຢູ່ນີ້. ຖ້າເບິ່ງນຳກັນພີ່ນ້ອງເອີຍ ວ່າຊິໄດ້ອັນນອນຢູ່ຫ້ອງໃດເນາະ. ອົດນອນສາກ່ອນນັ້ນແຫຼະພີ່ນ້ອງເອີຍ. ຄັນມີເງິນ ທຳນອງເພິ່ນພໍມີເງິນມີຫຍັງ ວ່າພາຂຶ້ນໄປນອນຫ້ອງພິເສດເພິ່ນນະ. ຢ້ານແຫຼະພີ່ນ້ອງ ເພາະວ່າມັນຍັງເຫຼືອຫຼາຍມື້ ອ້າຍຢ້ານດຽວນີ້. ຢ້ານຍັງຢູ່ໄດ້ ຍັງເທື່ອ ມັນຍັງຫຼາຍມື້ ຍັງເທື່ອຂຶ້ນໄປນອນເຊົ່າຫ້ອງພິເສດ ຢ້ານບໍ່ມີຜູ້ໃຫຍ່ເພິ່ນຊ່ອຍ ແລ້ວກະຢ້ານບາງເທື່ອໝູ່ຄູ່ບໍ່ໄດ້ມາຢ້ຽມມາຢາມເດ້ ເຈົ້າກໍຕ້ອງໄດ້ຊື້ກັບເຂົ້າກັບນ້ຳເດ້ ບາງເທື່ອໂຕເຈົ້າຊິໜັກພຸ້ນເດ້. ຄັນຄືອ້າຍບໍ່ໄດ້ມານີ້ ຫຼືວ່າໝູ່ຄູ່ຄົນອື່ນບໍ່ໄດ້ມານີ້ ເຈົ້າກໍຕ້ອງໄດ້ຊື້ກັບເຂົ້າກັບນ້ຳກິນເອງ. ອັນນີ້ຍັງດີທີ່ເຈົ້າຍັງມີແບບວ່າອ້າຍຊື້ມາໃຫ້ຊື່ໆ ໄດ໋ ມັນເຖິງອັນເບົາບາງໄປນຳແດ່ເນາະ ເລື່ອງແນວຢູ່ແນວກິນນະ. ກຳຄື ໂອ້ ພໍຮູ້ເລີຍພີ່ນ້ອງເອີຍ ຂະໜາດພາເມຍມາປາດລູກນີ້ນະ ບໍ່ກີ່ມື້ໜຶ່ງພີ່ນ້ອງເອີຍ 3-4 ມື້ນີ້ແຫຼະ 3-4 ມື້ເອງ ບໍ່ຍາວຍັງ ໂທ້ ຫາກແຕ່ວ່າມັນສະດວກສະບາຍແຫຼະ ຂຶ້ນໄປພຸ້ນກະ ເວລາເຮົາມາຢ້ຽມມາຢາມມັນກໍສະບາຍເນາະ ເວລາອັນນ້ອງເພິ່ນອາບນ້ຳໃນມັນກໍສະບາຍອີກແບບໜຶ່ງຫັ້ນແຫຼະ ພີ່ນ້ອງເອີຍ. ແຕ່ກໍຢ່າແຫຼະ ອົດເອົາ ເຮັດຈັ່ງໃດ ບໍ່ໄດ້ມີແຕ່ເຮົາເດ້ເນາະ ເພິ່ນກໍມີຢູ່ ແຕ່ກໍຄືຢ້ານຢ່າງດຽວແຫຼະ ພີ່ນ້ອງ ບາງເທື່ອເຮົາໄປຖ່າຍຄລິບຖ່າຍຫຍັງຕິດຕຽງຄົນອື່ນ ເຮົາຢ້ານຕົວນັ້ນແຫຼະເນາະ ເພາະມັນຢູ່ຫ້ອງອັນ ແມ່ນ ຫ້ອງສ່ວນລວມເນາະ ຫ້ອງພິເສດນີ້ບໍ່ຢ້ານເນາະ ຮ່ອນກ້ອງໄປໃສກໍບໍ່ຢ້ານ ພີ່ນ້ອງເອີຍ. ມີແຕ່ວ່າລໍອີກຈັກໜ້ອຍ ພີ່ນ້ອງເອີຍ ລໍນ້ອງເພິ່ນອອກມາເນາະ ຈັກອີກເວລາບອກ 15 ນາທີບັດນີ້ ເຫຼືອ 18 ນາທີເນາະ ບໍ່ແມ່ນກວ່າແລ້ວບໍ່ເນາະ 2 ຊົ່ວໂມງນີ້ກວ່າແລ້ວເນາະ ທີ່ນ້ອງເພິ່ນຢູ່ຫັ້ນເນາະ ກວ່າແລ້ວ ກວ່າແລ້ວ ພີ່ນ້ອງເອີຍ. ດຽວຈັ່ງຖາມນ້ອງເພິ່ນຕ່າງຫາກທີຫຼັງ ພີ່ນ້ອງເອີຍ ກໍຊິບໍ່ໄດ້ຖາມຫຍັງຫຼາຍນະ ມີແຕ່ບ່າວຍາວເຫັນໄປນອນຢູ່ຕຽງ ກັບໄປນອນຢູ່ຕຽງ ນອນພັກຜ່ອນ ໂອເຄແລ້ວ ກໍບ່າວຍາວຊິເມືອ ກໍມີແຕ່ບໍ່ໄດ້ຖາມຫຍັງຫຼາຍດອກ ມີແຕ່ຊິໃຫ້ນ້ອງເພິ່ນພັກຜ່ອນ ເພາະວ່ານ້ອງເພິ່ນຕ້ອງການພັກຜ່ອນວ່າຊັ້ນຊະ ຕອນນີ້ ພີ່ນ້ອງເອີຍ ໃຫ້ເພິ່ນນອນເອົາເຫື່ອເອົາແຮງດີກວ່ານະ ຊິບໍ່ໄປລົບກວນຫຍັງນ້ອງເພິ່ນຫຼາຍດອກ ພີ່ນ້ອງເອີຍ ແຕ່ວ່າແຄ່ລໍຢາກໃຫ້ນ້ອງເພິ່ນອອກມາຈາກຫ້ອງຊື່ໆເນາະ ພີ່ນ້ອງເອີຍ. ເພາະວ່າເຮົາກະເທີນວ່າໄດ້ຢູ່ເຫັນ ແລ້ວກະພີ່ນ້ອງ FC ເພິ່ນກະຖ້າເບິ່ງຢູ່ຕອນນີ້ ຍັງເພິ່ນຖ້າເບິ່ງຖ້າຊົມເບິ່ງຢູ່ວ່ານ້ອງເພິ່ນປອດໄພໄປຢູ່ຫ້ອງທົ່ວໄປແລ້ວ ປະມານນີ້ນະພີ່ນ້ອງ ບ່າວຍາວເຖິງຊິໄດ້ອອກເມືອ ແຕ່ຕອນນີ້ມັນຍັງດຶງດິງຢູ່ເດ້ເນາະ ຫາຍໃຈໃຫຍ່ແທ້ ເມື່ອຍບໍ່? ເມື່ອຍແດ່ແຫຼະເນາະ ເຈັບ ມື້ແລງຍາມໄດ້ນອນນີ້ ຍາມເພິ່ນໄຫ້ບໍ່? ຜ້າໃໝ່ໂດຍ ແຕ່ກະເຂົ້າໃຈຢູ່ ອັນ ເຮົາກໍບໍ່ຮູ້ເນາະພີ່ນ້ອງເອີຍ ເພາະວ່າເຮົາກໍບໍ່ເຄີຍຖືກປາດເນາະ ຈັກຊິວ່າແນວໃດ ໃນລະຫວ່າງປາດເນາະ ອັນນີ້ປາດແລ້ວເພິ່ນເອົາເຫຼັກໃສ່ເດ້ເນາະ ແລ້ວມັນເຈັບກັບທີ່ເພິ່ນຫັນນັອດຫັນກັນເອງ ມັນກໍມີສ່ວນເນາະ ແລ້ວບັດນີ້ ອັນທີ່ເພິ່ນປາດເອົາລູກ ປາດໃສ່ຕິ່ງຄືຫຍັງນີ້ ມັນເຈັບສ່ຳໃດແຫຼະ ປາດເອົາ ອັນເອົາເຫຼັກໃສ່ນີ້ ຕົວໃດມັນເຈັບແຮງກວ່າກັນ ພີ່ນ້ອງຄອມເມັນມາບອກເດີ ເພື່ອເປັນຄວາມຮູ້ເນາະ ພີ່ນ້ອງເອີຍ ບ່າວຍາວກໍຢາກຮູ້ຄືກັນ. ແຕ່ຕອນສາວແພງນະ ຕອນລາວໄດ້ລູກນະ ລາວເຈັບຢູ່ນ້ອງເອີຍ ແຕ່ວ່າລາວບໍ່ໄດ້ອອກມາເຈັບ ເຈັບຄືນ້ອງແຕ ເຈົ້າວ່ານ້ອງແຕເຈັບກວ່າເນາະ ຢ້ານເພິ່ນເຈັບກວ່າ ເພາະວ່າມັນໃສ່ ມັນກໍລະນີໃສ່ເຫຼັກບໍ່ເນາະ ຫຼືວ່າມັນເປັນໃສ່ເຫຼັກ ເປັນນຳທີ່ໃສ່ເຫຼັກບໍ່? ມັນຊິເປັນງອກ ມັນກໍຊິໂຈມຢູ່. ເອົ້າ ອົດເອົາຫັ້ນແຫຼະເຮີ້ຍເນາະ ອີກບາດໜຶ່ງ ຜ່ານມາຕັ້ງຫຼາຍລ້ານແລ້ວ ລ້ານນີ້ຊິຜ່ານໄປບໍ່ໄດ້ບໍ່? ໄຫ້ບໍ່ຕອນນັ້ນ ເຄື່ອນຕອນນັ້ນແຫຼະ ຕອນອອກມາ ບໍ່ ຕອນໂຈມ ໂອ້ ຄັບເບິດ ແມ່ນ ວ່າບໍ່ຍາວກໍບໍ່ໄດ້ເຫັນນະພີ່ນ້ອງ ເພາະວ່າຂ້າແຕ່ແລ່ນໄປເອົາເລືອດໃຫ້ເພິ່ນເນາະ. ໄປຊະພີ່ນ້ອງເອີຍ ອີກບາດໜຶ່ງເນາະ ລໍອີກບາດໜຶ່ງຈັກໜ້ອຍພີ່ນ້ອງເອີຍ. ນີ້ຊິຖືກເລກບໍ່? ເຮັດ ໂອ້ 70 ໂອ້ ອອກ 71 ບະ 97 ອອກ 97 ເອີ 79 79 70 ໂອ້ຍ ຫາງ ຊື້ 70 ພີ່ນ້ອງເອີຍ. ໂອ້ຍເນາະ ໄດ້ ຊັ້ນແມ່ນໄດ້ອັນຄ່ານ້ຳມັນເນາະ. ໂອ້ ຄິດວ່າຕົວເອງຊື້ດີໃຈໝົດ ນຶກວ່ານ້ອງແຕຊິໃຫ້ໂຊກ 79 79 ຊື້ 70 ເກືອບໄດ້ເງິນແມ່ຄ້າເນາະ. ມາລະພີ່ນ້ອງເອີຍ ອຶບ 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 ໄປພຸ້ນບໍ່? ພຸ້ນໄດ້ບໍ່? ບໍ່ ແມ່ນ ນີ້ແຫຼະ ເອີ. ໄປ ອອກມາຮຽບຮ້ອຍແລ້ວເດີພີ່ນ້ອງເອີຍເນາະ. ຫ້ອງໃດນ້ອງ? ລືມແລ້ວນີ້. ຕາມໄປ. ໄດ້ບໍ່? ເອົາໄດ້ ລົງໄດ້ບໍ່? ໄດ້ຜ້າປູລາວ ເຂົາຜ້າປູຕົວນີ້ ບໍ່ແມ່ນຂອງສຸກເສີນ ຂອງສຸກເສີນ ຂອງຜ່າຕັດຫວາ? ບໍ່ ມາແຕ່ຫ້ອງຜ່າຕັດ. ແມ່ນ. ອັນນີ້ຂອງຄຣິສຕະຈັກອັນນີ້ ຂອງພາຍນອກ. ຈັກຂອງໃຜນະ ມັນຢູ່ໃນຕຽງນ້ອງເພິ່ນນອນ. ເອົາລົງເລີຍຈ້ະ. ແມ່ນ. ຄ່ອຍເດີ ຢ້ານຕຶກບາດເພິ່ນ. ຂ້າງນີ້ບໍ່? ຂ້າງໃດ? ເອົາຜ້າ ເອົາແບບເກັບອອກກ່ອນ. ທຽບໃສ່ແລ້ວກໍດຶງຜ້າ ຊິລົງຕົງນີ້. ຈຳໄດ້ບໍ່? ຈຳໄດ້ບໍ່? ກົດແລ້ວລະ. ນອນສະບາຍດີ. ເລີ່ມເຈັບເລີຍຊິລະ ເລີ່ມເຈັບ. ແຮບ ຄືບໍ່ເບິ່ງຄລິບມັນກ່ອນ. ດຽວເອົາມາທາງພີ້ບໍ່? ເອົາມາທາງພີ້ ເຈັບໃດ ຄັນດຶງນີ້ລະຊິເຈັບເດ້ນີ້. ດຶງແລ້ວເຈັບບໍ່? ເອົາມາເບິ່ງນຳຕິ. ບໍ່ ອັນນີ້ບໍ່ ມັນຄາກັບອັນນີ້ ຄາຕີນນ້ອງ. ເອີ ຕີນມັນ ມັນຕ້ອງໄດ້ດຶງໄປພຸ້ນແລ້ວຊິ ຢູ່ລົງໄດ້ບໍ່ ໄອ້ແຮບ? ເຈັບ ພັບລົງໄດ້ບໍ່? ມັນພຸ້ງ ອັນນີ້ອ່ະ ຄັບ. ໜຶ່ງ ສອງ ປຶບ. ຍັບໄປອີກເບິ່ງ ມັນຊິລົງ. ຄ່ອຍເດີ ຄ່ອຍເດີ ຕັ້ງໃຈ. ປຶບ. ເອົາບໍ່? ແມ່ນ ເອົາໄວ້. ຄືອີຫຍັງ? ບໍ່ ບໍ່ ບໍ່. ເອີ້ນວ່າເອື້ອຍລາວ. ອັນນີ້ຄືຟີມ ຫຼັງຈາກເພິ່ນ ກະດູກເນາະ ດາມຮຽບຮ້ອຍແລ້ວ. ຕອນນີ້ຫັກ ຕອນນີ້ດາມຮຽບຮ້ອຍແລ້ວ. ເຫັນຢູ່ບໍ່? ກະເຫັນຄັກຢູ່. ໄປນອກດີກວ່າເຮົາຊະ. ໄປ ໄປເບິ່ງກະດູກໄປ. ຂອບໃຈເດີ ເດີ. ຂອບໃຈເດີ. ໄປເອີ້ນ ເອີ້ນໃຫ້ໄດ. ຮະ ເປັນໃດ? ໂອ້ ງາມບໍ່? ເອີ ລາວເບິ່ງລາວກໍຍັງນ້ອຍຢູ່. ມາ ໂອເຄ ນີ້ແຫຼະ. ດຽວເອົາໄປທີລະກ້ອງກ່ອນນະ. ເອົາທີລະກ້ອງ. ຄັບ ໄດ້ ເຈົ້າບັນຍາຍໂລດ ບັນຍາຍໂລດ. ໂອ້ ບັນຍາຍໂລດ. ເອົາ ພີ່ນ້ອງເອີຍເນາະ ຕົວນີ້ແມ່ນຕອນທີ່ກະດູກຫັກເນາະ ພີ່ນ້ອງເນາະ. ເປັນ ແມ່ນບໍ່? ຫັກບິດ ພີ່ນ້ອງເອີຍ ຫັກຜິດຮູບ ບໍ່ແມ່ນ ຫັກບິດ ຫັກ ມັນຂາບໍ່? ແມ່ນ ຂາ ຫັກນີ້ຂາເນາະ. ແມ່ນ ອັນນີ້ແມ່ນຕອນດາມຮຽບຮ້ອຍແລ້ວ. ໂອເຄ ໂຕເຈົ້າໄດ້ຄືຫຍັງ? ໂຕນີ້ແມ່ນ ໃສ່ ໃສ່ແຮບ ມາອະທິບາຍກ່ອນນະ ເປັນໄດ້ລືມໝົດເລີຍໄດ໋. ອັນນີ້ຕອນ ໃສ່ຕອນອັນນີ້ຫຼຸດ ມັນບໍ່ມີເນາະ. ອັນນີ້ຫາຮຽບຮ້ອຍແລ້ວນີ້ ຕາມເບິ່ງໄດ້. ແມ່ນບໍ່? ຕອນນີ້ ບໍ່ ຖາມແພດເພິ່ນນີ້ແຫຼະ. ໃສ່ ມາ ໂອເຄ ໂອເຄ ອຶບ ໂອເຄ ອຶບ ມາ ກິນນີ້ຜິດພຽນກັນ ຂໍ້ມູນຜິດເອງ ໄປສຶກສາມາໃໝ່ພີ່ນ້ອງ. ສຶກສາໃໝ່ແລ້ວ. ໂອເຄ ອັນນີ້ຖືວ່າຕອນທີ່ມັນຫັກເນາະ ພີ່ນ້ອງ. ອັນນີ້ຫັກເນາະ. ຄະແນນວ່າຊິເອົາເລິກໆ ບັດນີ້ກໍບໍ່ຮູ້ຄືກັນ. ໂອເຄ ຕົວນີ້ຖືວ່າຕອນເພິ່ນດາມແລ້ວຮຽບຮ້ອຍ. ຕົວນີ້ດາມແລ້ວ. ດາມ ໄດ້ລະ ໄດ້ລະ. ໂອເຄ ອັນນີ້ເປັນເບື້ອງຫຼັງນີ້ພີ່ນ້ອງເອີຍ ເພິ່ນສະແກນເບື້ອງຫຼັງນີ້. ຕົວນີ້ນະຫັກ ຕົວນີ້ຫັກ ຫັກນີ້ຕົ້ນຂາ. ອັນນີ້ເພິ່ນສະແກນເບິ່ງກະດູກພາຍໃນວ່າມີຕົວໃດຫັກບໍ່. ປົກກະຕິ ປົກກະຕິ. ໂອເຄ ໄດ້ອີກໃບໜຶ່ງ. ມາ ມາ ໃສ່ແຄບ ເອົາມາຕົວນີ້. ກຳລັງອັນ ຕອນນັ້ນກຳລັງສຶກສານະ ກຳລັງ ຍັງຂໍ້ມູນຜິດພ້ຽນເດ້. ໂອເຄ ຖືກລະ. ບໍ່ຖືກ ເບິ່ງ ເບິ່ງນີ້ ໂອເຄ ຖືກແລ້ວ ຕົງສະເປັກ. ພີ່ນ້ອງເອີຍ ຄືວ່າຕົວນີ້ຕອນເອັກຊະເຣ ຕອນທີ່ວ່າມັນຫັກ ພີ່ນ້ອງເອີຍ ນີ້ແຫຼະຕົວທີ່ມັນຫັກ. ຫັກເລີຍເນາະ. ໂອ້ ນີ້ແຕ່ວ່າມັນບໍ່ຫັກຜິດຮູບ ຫຼືວ່າຫັກສຽບນະພີ່ນ້ອງເນາະ. ແມ່ນ. ຖືວ່າຫັກຂ້າງໃນ ປິດຢູ່ຕົວນີ້. ຫັກພາຍໃນ. ສະແດງວ່າຫັກສຽບອອກມານີ້ອັນຕະລາຍແຮງ ເຖິງຂັ້ນກັບປິ່ນປົວຍາກພຸ້ນແຫຼະພີ່ນ້ອງເອີຍ. ແຕ່ກະໄດ້ຄືເກົ່າ ໝໍເພິ່ນເກັ່ງຢູ່. ອັນນີ້ຖືວ່າຮຽບຮ້ອຍແລ້ວ ຕອນດາມບໍ່ອັນນີ້? ແມ່ນບໍ່? ແມ່ນ. ໂອເຄ. ໂອ້ ບໍ່ແມ່ນເດີ. ເອົ້າ ບໍ່ແມ່ນ ບໍ່ແມ່ນ. ອັນນີ້ເພິ່ນສະແກນເບື້ອງໜ້າ ອັນນີ້ເພິ່ນສະແກນເບື້ອງຫຼັງ. ຜິດອີກແລ້ວ ຜິດ. ຜິດບໍ່? ປິດ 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 ປິດກ້ອງກ່ອນ. ປິດກ້ອງກ່ອນ. ມາ ໂອເຄແຫຼະ ສະພີ່ນ້ອງເອີຍ ບໍ່ເວົ້າຫຼາຍກໍຢ້ານມັນຊິຜິດພ້ຽນເລີຍ. ຖືວ່າຮຽບຮ້ອຍແລ້ວ ຖືວ່າຮຽບຮ້ອຍ ເນາະ ຜ່ານພົ້ນໂດຍດີ. ໂອເຄ ໂອເຄ ມາ ມາ ຈີ້ໄປຊິນະກ້ອງ. ປິດແຕ່ຕອນເພິ່ນເຂົ້າໄປນີ້. ອໍ ອັນນັ້ນລະ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ເອົາໃໝ່ ໃໝ່ ເປີດ ເປີດ. ໂອເຄ ເອົາໄດ້ແລ້ວເນາະນ້ອງ ດຽວມັນຊິຜິດພ້ຽນ ພີ່ນ້ອງເອີຍ. ໜ້າກ້ອງມືນີ້ບໍ່ເປີດ. ໄດ້ຢູ່ ຕົວນີ້ໄດ້ຢູ່. ຖືວ່າຮຽບຮ້ອຍແລ້ວ. ໂອເຄ ເນາະ ມີແຕ່ນັ້ນແຫຼະເນາະ. ຫົວຍິ້ມໄດ້ແລ້ວບັດນີ້. ທາງໝໍຍາຈະໄປເຂົ້າໄປລ່ຳລານ້ອງເພິ່ນ ແລ້ວກະ ໂດຍ ຊິອອກເມືອ. ໂດຍ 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 ໂອເຄ ໄປ ໄປຢ້ຽມໄປຢາມນ້ອງເພິ່ນ. ຮັບເລີຍ. ຫຍັງເກາະ? ເພິ່ນເວົ້ານຳສາມຄຳ. ເພິ່ນເວົ້ານຳສາມຄຳ. ຄຳໃດເວົ້ານີ້ນະ? ກັບສູ້ໆເດີ. ສູ້ໆເດີອີກ. ຜົວບໍ່ນີ້? ໝໍ. ອໍ ໝໍ. ໂອເຄ ໂອເຄ. ສູ້ໆເດີ ແລ້ວກໍຫຍັງອີກ? ນອນຊະເພິ່ນ. ນອນຊະ. ດົມຢາສະຫຼົບບໍ່? ດີແລ້ວ. ໂອເຄ. ມາແລ້ວບັດ. ແລ້ວແຫຼະ. ຍັງບໍ່ເຊື່ອ ຍັງຖາມຜົວຢູ່ ເອົາແລ້ວແລ້ວບໍ່ວະ? ບໍ່ຮູ້ສຶກເຈັບຊ້ຳຕອນແລກ ຕອນໄປ. ມັນມາແສບປາກບາດບາດນີ້ ແສບ. ນີ້ຂ້ອຍຊື້ເລກນຳເຈົ້າ ບໍ່ຊື້ ຂ້ອຍເຈັບໃຈຢູ່. ຂ້ອຍຊື້ 70 ອອກ 79. ອັນນີ້ກໍ 27 ພີ່ນ້ອງເອີຍ. 7 ມີແຕ່ວ່າຜູ້ອື່ນເມືອເບິດແລ້ວເດີ ມີແຕ່ເຫຼືອແຕ່ອ້າຍສອງຄົນ. ອັນນີ້ກໍເປັນເວລາ 8 ໂມງປາຍແລ້ວ ຊິ 9 ໂມງແລ້ວ. ເອົານ້ຳໃຫ້ ນ້ຳມາ. ອັນນີ້ເດ້ນ້ອງ ນີ້ ເລືອກກວດສຸດທ້າຍເລີຍມັນ. ໂອ້ ເອົາໄປຊື້ເອົາ. ເອົາເບິດບໍ່? ມັນຈະພໍຈະໄປຕົງຢູ່ເບິດເລີຍ ກວດໜ້ອຍກໍເອົາເບິດ. ໂອເຄ ໂອເຄ ບໍ່ເປັນຫຍັງເນາະ. ປະມານອີກທິດໜຶ່ງໄດ້ອອກໂຮງໝໍ ໝໍເພິ່ນ ຖ້າບໍ່ໄດ້ຈັ່ງເວົ້າເລື່ອງ. ໄມ່ ຈັກໜ້ອຍເພິ່ນໃຫ້ອອກຢູ່ນອກພຸ້ນ ຊີມກ່ອນບໍ່? ຢ້ານມັນເຫ່ຍ. ຜົວກໍຢາກ. ບໍ່ ຢ້ານມັນເຫ່ຍ. ນ້ຳຂວດໃຫຍ່ພຸ້ນເນາະ. ເອົາ ມີແຕ່ຊິວ່າຈັ່ງໃດເນາະ ໃຫ້ນ້ອງ ກິນບໍ່ເຂົ້າ? ພັກຜ່ອນ. ຢ່າພາວ ຍັງເຈັບຄໍຢູ່. ໂອເຄ. ໄປສັ່ງກິນ ບໍ່ຍາກດອກ ມີແຕ່ຍ່າງອອກໄປຊື້ເອົານ້ຳ ຈັກໜ້ອຍມັນປິດລະ. ຊື້ໝາກໄມ້ມາກິນເດີ. ໝາກໄມ້ຄືບໍ່ຈັນຊື້ມາຢູ່ແມ່ນບໍ່? ມີ ມີຢູ່. ບໍ່ຈັນ ມາ ມາ ມາ. ບໍ່ຈັນມາບໍ່? ແມ່ນ. ບໍ່ຈັນກໍມາ ຕອນເຈົ້າເຂົ້າຫ້ອງຜ່າຕັດນີ້ແຫຼະ. ຕອນເຈົ້າເຂົ້າຫ້ອງຜ່າຕັດບໍ່ເຫັນຂ້ອຍບໍ່? ອໍ ເຈັບທ້ອງບາດນີ້. ເຫັນໜ້ອຍໜຶ່ງ. ເຫັນໜ້ອຍໜຶ່ງ. ເຫັນຢູ່ໃສ? ຕອນໃດວະ? ຈັກ ລາຍຕານີ້ແຫຼະ ໜ້ອຍດຽວ. ຕອນເຈົ້າເຂົ້າຫ້ອງຜ່າຕັດ ຂ້ອຍບໍ່ໄດ້ຢູ່ ຂ້ອຍບໍ່ໄດ້ຢູ່ ໄປແລ່ນເອົາເລືອດມາໃຫ້ເຈົ້າ. ແລ່ນພຸ້ນແລ່ນ ບໍ່ເຫັນດອກຕອນນັ້ນນະ. ແບບລາຍຕາແບບມັນວິນເລີຍ. ໂທມາກໍຕອນເພິ່ນປຸກ ເພິ່ນປຸກວ່າ ນາງ ນາງ ແລ້ວ ແລ້ວ ເວລາແນວນີ້ແຫຼະ. ມື້ອື່ນເຊົາເຈັບ. ຂ້ອຍເຈັບທ້ອງນະ. ໄປ ໄປຖ່າຍບໍ່? ໄປກິນເຂົ້າ ກິນເຂົ້າ. ເອົາ ເອົາໄປກິນເຂົ້າ ເອີ ຊື້ມາໃຫ້ກິນອີກເດ້. ກິນເຂົ້າກິນນ້ຳກ່ອນ ມີແຕ່ອ້າຍຊິໃຫ້ ຈັບປາເລີຍເດີ. ໄປໃຫ້ພໍ່ ດຽວຊິເອີ້ນພໍ່ເຈົ້າກ່ອນເນາະ ຈັກໄປຊິໄດ້ນັ້ນກໍໄດ້ ໃຫ້ກ່ອນ ວ່າຊິບໍ່ໃຫ້ກະ ລູກສາວຢູ່ຫ້ອງພັກພື້ນ ຈັກແລ່ນໄປທາງໃດ ຕີ ຕີ ອາຊິລາພໍ່ເຈົ້າກ່ອນ. ຕີໄດ້ເລີຍ. ຕີ ນະ ຍົກຂາເບິ່ງເຕະພໍ່ເຈົ້າ. ຫາຍແລ້ວນະ ສົນລະ ເມື່ອຍອົດນຳຄົນລະ ເຫັນເຮົາແລ່ນນຳເທົ່າໃດແຮງບື້ໆຢູ່ພໍ່ເຈົ້ານະ ຍັງບໍ່ເຫັນຢູ່. ຢ່າແລ້ວ. ບໍ່ຢ່າ ຢາກໃຫ້ລະ ອາລົມຂຶ້ນລະ. ນັ້ນແຫຼະ ມີແຕ່ຈັກມື້ນີ້ ທີ່ຈິງນ້ອງອອກມາຕັ້ງແຕ່ 5 ໂມງພຸ້ນແຫຼະເນາະ. ແມ່ນ. ນ້ອງອອກມາພັກພື້ນ ອັນຫ້ອງພັກພື້ນນະ 5 ໂມງ ແລ້ວກະໝູ່ຄູ່ກໍມາເບິດແລ້ວ ເຫຼືອແຕ່ອ້າຍສອງຄົນ ເພາະວ່າຖ້າເຈົ້າອອກມາກ່ອນນີ້ແຫຼະ ຈຶ່ງຈະໄດ້ກັບ ນັ່ງຖ້າເຖິງຍຸງກົບ ອອກມານັ້ນ ອ້າຍບອຍຍັງໄດ້ປຸກເອົາ ນອນບໍ່ ເພິ່ນວ່າ ຕື່ນໆ ແລ້ວໆ ເພິ່ນວ່າ. ເຫັນເບິດຫັ້ນນະ ອ້າຍຢູ່ຂ້າງນອກ ແຕ່ອ້າຍເຫັນເບິດ ໝໍເພິ່ນສົ່ງໃຫ້ເບິ່ງເບິດພີ່ນ້ອງ ເຫັນເບິດແລ້ວ. ໄປແລ້ວບັດເຊົ້າແມ່ນ ຕົວເຈົ້າເອງເຈົ້າຍັງບໍ່ຮູ້ຊ້ຳວ່າມີຫຍັງຢູ່ນຳແຂ້ງເຈົ້າ ມີເຫຼັກເນາະ. ໝໍເພິ່ນສົ່ງໃຫ້ເບິ່ງພີ່ນ້ອງເອີຍ. ເຫັນແລ້ວບໍ່ຮູບ ກິນຢູ່ໃສ? ເອັກຊະເຣບໍ່? ເຫັນ ເຫັນແລ້ວ. ເຫັນແລ້ວບໍ່? ຍັງບໍ່? ຮັບແລ້ວຈັ່ງເບິ່ງ. ເບິ່ງ ຫັກ ຈະໄປຢູ່ນຳໃຜ? ມັນຫັກຕົ້ນຂາເນາະ. ແມ່ນ. ຫັກຢູ່ຊ່ວງຂານີ້ເລີຍ ນີ້ ຫັກເລີຍ ມີແຕ່ວ່າ ດຽວໄປແລ້ວ ອັນ ເພິ່ນດາມ ເປີດຮູບຕົວໝໍສົ່ງໃຫ້ເບິ່ງ. ບໍ່ເບິ່ງກໍຢ່າ ເຊົາດີມີແຮງກ່ອນຈັ່ງເບິ່ງ. ຫົວໃຈຊິວາຍຕິ. ຄືວ່າອ້າຍສົ່ງເຂົ້າກຸ່ມ ເຫັນນັ້ນ ຍັງບໍ່ເບິ່ງກໍຢ່າເດີ ໄປກິນເຂົ້າບໍ່ໄດ້. ບໍ່ໄດ້ມີຫຍັງດອກ ແຂ້ງຂາເຈົ້າກໍຍັງເຫຼືອຄົບເບິດແຫຼະ ພູດເຖິງຕອນຜ່າຕັດຜ່າຫຍັງຫັ້ນນະ ຕອນເພິ່ນເຮັດນະ. ແລ້ວກໍຢ່າເອົາຮູບໄປໂພສເດີ ບໍ່ຕ້ອງໄປໂພສໄປຫຍັງເດີ ຮູບນະ ເພາະມັນຜິດກົດຈັນຍາບັນຂອງໂຮງບານເພິ່ນ. ເບິ່ງໄດ້ຢູ່ ເບິ່ງບໍ່? ໂອເຄ ບໍ່ຕ້ອງເບິ່ງເນາະ. ບໍ່ເປັນຫຍັງດອກ. ແຂ້ງຂາເຈົ້າມີຄົບເບິດຄືເກົ່າ ບໍ່ໄດ້ມີຫຍັງຫັກ. ປະມານ ອີກປະມານ 5 ເດືອນໄປ ຍ່າງໄດ້ 7 ຫຼື 8 ຫາປີໜຶ່ງ ແມ່ນເຈົ້າໄດ້ກັບມາເອົາເຫຼັກອອກອີກ ແຕ່ກໍບໍ່ເຈັບສ່ຳຕອນນີ້ເດີ ເພິ່ນເວົ້າ ເພາະວ່າບາດແຜມັນອາດຈະບໍ່ໄດ້ໃຫຍ່ປານນີ້ເດ້. ບໍ່ໄດ້ໃຫຍ່ປະມານ ກະໃຫຍ່ດອກ ບໍ່ໃຫຍ່ ມັນບໍ່ໄດ້ໃຫຍ່ປານໃດ. ເລື່ອງອະນາຄົດບໍ່ເວົ້າກໍຢ່າ ແຕ່ຕອນນີ້ເຮົາແລ້ວແລ້ວ ຮັກສາດີໆ ປອດໄພແລ້ວ. ຕີນີ້ຕີນໄດ້ຢູ່ບໍ່? ໄດ້ບໍ່? ແຕ່ກີ້ບໍ່ໄດ້ບໍ່? ໄດ້ຢູ່ນະ ໄດ້ ແຕ່ວ່າມັນຫັກກ່ອນໄງ ມັນຍ່າງ ເຈັບ ມັນເຈັບ. ອົດເອົາ ອົດເອົາ. ຖ້າກະດິກໄດ້ຢູ່ແລ້ວປະ? ລອງເບິ່ງດູ. ບໍ່ເປີດ ໜາວ. ອໍ ໂອເຄ ໃຊ້ງານໄດ້ຢູ່ເນາະ. ໃຊ້ງານໄດ້ຢູ່. ໂອເຄ ບໍ່ເປັນຫຍັງ. ສູ້ໆ ໃຊ້ສອງນິ້ວ. ມີແຕ່ແນວນັ້ນແຫຼະ ອ້າຍຊິອອກໄປລ້ຽງນ້ຳລ້ຽງໃນຜູ້ທີ່ແລ່ນວຽກໃຫ້ເຈົ້າກ່ອນເນາະ ແລະ ພໍຈະກິນເຂົ້າເນາະ ດຽວມີແຕ່ອ້າຍຊິໄປເອີ້ນພໍ່ເຈົ້າມານັ່ງຖ້າເດີ ນອນຖ້າ ສູ້ໆເດີ ປອດໄພເດີ. ອ້າຍກໍຊ່ອຍໄດ້ສ່ຳນີ້ແຫຼະເນາະ ແລ່ນຈົນພະຍາແລ້ວ ບໍ່ເປັນຫຍັງ ຈັ່ງວ່າກັນ ແລະ ເພິ່ນໃຫ້ຢູ່ປະມານ 5 ມື້ເດີ ຢູ່ຮອດ 5 ມື້ຫຼື 7 ມື້. ມັນດີເຊົາແລ້ວ ເຈົ້າຮູ້ແລ້ວບໍ່ ຈະຊິມາຢູ່ໃສ? ຈະ ກໍນັ້ນແຫຼະ ມີແຕ່ຈະຕົກລົງກັນກັບຜົວເຈົ້າຫັ້ນແຫຼະ ອ້າຍບໍ່ຮູ້ແລ້ວວ່າເຈົ້າຊິຢູ່ໃສ. ກະກັບມາບ້ານເກີດເມືອງນອນ ກະມີໝ່ອງຢູ່ບໍ່ຊະ? ບໍ່ມີ. ເທື່ອເຮົາໄປຢູ່ເຮືອນລາວກໍໄດ້ເນາະ. ຫຶ? ໄປເຮືອນຫັ້ນເດ້. ໄປຢູ່ເຮືອນລາວກໍໄດ້ ຍັງບໍ່ໄດ້ຖາມເພິ່ນ. ທາງປູ່ນ້ອງວ່າຢາກໃຫ້ເມືອຢູ່ພຸ້ນ. ກໍແລ້ວແຕ່ເຈົ້າຕັດສິນໃຈເບິ່ງເນາະ ຕັດສິນໃຈເບິ່ງ ຄືແລ້ວແຕ່ເຈົ້າດອກໂຕນັ້ນເນາະ. ບໍ່ຂໍຕັດສິນໃຈແລ້ວ ເຈົ້າຄິດຢາກເມືອໃດກໍເມືອ ແລ້ວແຕ່. ໂອເຄຊະ ມີແຕ່ນັ້ນແຫຼະຫຼ້າເດີ ສູ້ໆເນາະ ມີແຕ່ຈັ່ງວ່າກັນ ມີແຕ່ມື້ອື່ນ ອ້າຍຊິມາຢ້ຽມມາຢາມເບິ່ງໃໝ່ ແລ້ວກະຈັ່ງວ່າກັນເນາະ. ອົດຢູ່ໄປກ່ອນນີ້ແຫຼະ ນອນຫ້ອງລວມກະຢູ່ໄປກ່ອນເນາະ. ເຮັດຈັ່ງໃດເຮົາບໍ່ມີເງິນມີຄຳເດ້ເນາະ ໄວ້ຊື້ຢູ່ຊື້ກິນ ແລະເງິນຄຳກະໄວ້ໃຊ້ຄືກະຢາ ເພາະວ່າມັນຍັງບໍ່ໄດ້ຈົບໃດ. ຈົບແລ້ວອັນເລື່ອງການຜ່າຕັດເຈົ້າ ແຕ່ວ່າເຈົ້າຕ້ອງຊື້ຢາຮັກສາເຈົ້ານີ້ແຫຼະ ຕ້ອງໃສ່ຫືດໃສ່ຢາອີກເດ້ ບໍ່ແມ່ນວ່າຊິແລ້ວແລ້ວກະແລ້ວເລີຍເດ້ ບໍ່ແມ່ນນະ. ເຖິງເວົ້າຢູ່ ຢ່າແລ້ວ ມັນຜ່ານມາແລ້ວເນາະ. ເອົາ ໂອເຄຊະ ມີແຕ່ນັ້ນແຫຼະເດີ ສູ້ໆເດີ. ນອນພັກຜ່ອນ ມີເຫື່ອມີແຮງຊະ. ໝອນນະເພິ່ນໃຫ້ໝູນໄດ້ລະບໍ່? ເພິ່ນຖາມຫາໝໍຢູ່ ເພິ່ນໃຫ້ໝູນ. ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ. ເອົ້າ ດີມົກດີໃຈນຳຫຼາຍໆ ປອດໄພແລ້ວກະເນາະ. ເອີຍ ໃຫ້ປອດ ໃຫ້ພຸດ ໃຫ້ດີໃຫ້ເຊົາໄວໆເນາະ. ຕ້ອງຄິດຫຍັງຫຼາຍ ຜ່ານພົ້ນແລ້ວເດ້. ຍັງວ່າກະ ຜູ້ທີ່ເຮົາແລ່ນນຳກະໂລ່ງແຫຼະ ພີ່ນ້ອງ ຮູ້ສຶກວ່າໂລ່ງໃຈແຫຼະ ອ້າຍຜູ້ທີ່ແລ່ນນຳຕະຕ້ອງຕ້ອຍກະເນາະ. ໂອເຄ ໂອເຄ ນອນຫຼັບພັກຜ່ອນຊະ ບໍ່ຢາກຢູ່ຢາກນອນ. ໂອ້ຍ ມາບອກງ່າຍແທ້. ເອົາ ໂອເຄ ດຽວຈັ່ງສະບາຍດີເດີຫຼ້າເດີ ສະບາຍດີລະ ສະບາຍດີເນາະ. ມີເຫື່ອມີແຮງ ດຽວຈັ່ງຂອບມຸກຂອບໃຈ FC ຕອນນີ້ຍັງເມື່ອຍຢູ່ ອ້າຍບໍ່ຢາກລົບກວນຫຼາຍເນາະ. ມາ ພີ່ນ້ອງເອີຍ ສະບາຍດີເດີຈ້ອຍ ມະນາວບໍ່? ຮຽບຮ້ອຍແລ້ວ ທາງອັນ ເຮົາເຄຍໃຫ້ຮຽບຮ້ອຍແລ້ວເດີ ມີແຕ່ມີເງິນພໍກີບຕິ ລົດຈັກອອກໄປກໍບໍ່ມີເລີຍ. ມີແຕ່ທາງໝໍບອຍເອົາໃຫ້ເຖົ້າແຫຼະເດີ ຈັກພໍໄດ້ພໍລະຊື້ຢາສູບ ຊື້ນ້ຳຊື້ໃນກິນ ໃຫ້ລາວຈັກ 200,000 ກໍໄດ້. ພີ່ນ້ອງເອີຍ ກະເຈັບທ້ອງກະເພາະບໍ່? ຫາໝ່ອງເທິງໃນຢຽດແອວກ່ອນກໍໄດ້ ໃຫ້ເຈົ້ານັ້ນໄປເຝົ້າລູກ ຖ້າລູກເຂີຍກ່ອນໜ້ອຍໜຶ່ງ ເພາະວ່າລາວເຈັບທ້ອງກະເພາະເດ້. ໃຫ້ນ້ອງຫາໝ່ອງເທິງໝ່ອງໃດນີ້ກໍໄດ້ໜ້ອຍໜຶ່ງ ແລ້ວກະເຈົ້າໄປເຝົ້າລູກຖ້າເດີ ແລ້ວເຮົາຊິອອກເມືອກ່ອນບັດນີ້ ແລ້ວມື້ອື່ນຊິເຂົ້າມາໃໝ່. ແລ້ວມັນທົ່ວແລ້ວ ເພາະວ່ານ້ອງເພິ່ນກໍບໍ່ມີໃຜປ່ຽນນະ ເຈົ້າປ່ຽນນຳໜ້ອຍໜຶ່ງເນາະ. ເຂົ້າມາຢູ່ ໝໍເພິ່ນຍັງກວດຢູ່. ເຫັນແລ້ວ ເພິ່ນກຳລັງຈະໃສ່ຢາໃຫ້ຢູ່ ເປັນຫຍັງ? ມີແຕ່ແນວນັ້ນແຫຼະ ເບິ່ງລູກເບິ່ງຫຼານດີໆເດີ. ເຮົາຊິອອກເມືອປະກ່ອນເນາະ ທາງນ້ອງບອຍກະອ້າຍເມືອປະກ່ອນນະນ້ອງເດີ ມື້ໃໝ່ຈັ່ງວ່າກັນໃໝ່ເນາະ. ໄປຊະ ຢູ່ດີມີແຮງເດີ. ຂອບມຸກຂອບໃຈຫຼາຍໆ ທີ່ຊ່ອຍເຫຼືອທາງເມຍເຈົ້າຂອງເນາະ ຢູ່ນຳກັນຈົນນັ້ນແລ້ວກໍໄດ້ເຫັນພາບແລ້ວກໍ ໂອ້ ດີມົກດີໃຈແທນນ້ອງເພິ່ນ ພີ່ນ້ອງເອີຍ. ໄປ ຢູ່ດີມີແຮງນ້ອງຫຼ້າ ສະບາຍດີເບິດທັງສອງຄົນ ສະບາຍດີ ສະບາຍດີ ໂອເຄ. ໄປ ພີ່ນ້ອງເອີຍເນາະ ເອົ້າ ມີແຕ່ແນວນັ້ນແຫຼະ ທາງບ່າວຍາວເອງຈະໄດ້ຂໍຈົບຄລິບ ປິດຄລິບລົງກ່ອນ ພີ່ນ້ອງເອີຍເນາະ ແລ້ວກໍຊິກັບເມືອ. ເອົາ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມນະຮັບຊົມ ແລ້ວກໍເປັນກຳລັງໃຈໃຫ້ທາງບ່າວຍາວ ແລ້ວກໍໃຫ້ແນະນຳແນວທາງເນາະ. ຂອບໃຈ ຢູ່ດີມີແຮງ ພີ່ນ້ອງເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພີ່ນ້ອງເອີຍເນາະ. ໂທ້ ປ້າ ກັບເຂົ້າເຮົາແຕ່ເວັນນີ້ໄດ້ເນາະ. ຍັງບໍ່ຖິ້ມ. ອໍ. 100 ດີເນາະ. ຍັງຢູ່ ມັນກະ ຈິດໃຈມັນກະບໍ່ຄືເກົ່າແລ້ວຕອນນີ້. ເອົາ ພີ່ນ້ອງເອີຍ ຢູ່ດີມີແຮງເນາະ ທຸກຜູ້ທຸກຄົນເດີ ພີ່ນ້ອງເອີຍ. ມາຕັ້ງກິນນ້ຳກິນໃນແລ້ວຊິອອກເມືອ ພີ່ນ້ອງເອີຍ. ຂອບຄຸນ ຂອບຄຸນ ຢູ່ດີມີແຮງ. ເມື່ອຍເດ້ ພີ່ນ້ອງເອີຍເນາະ. ເຈີກັນໃນຄລິບໜ້າ ພີ່ນ້ອງເອີຍ. ມື້ອື່ນຕອນເຊົ້າຈັ່ງວ່າກັນໃໝ່. ໂດຍ ບາຍບາຍ.